ສະບາຍດີພໍ່ແມ່ພີ່ນ້ອງຄົນລາວທົ່ວປະເທດ ແລະກະສະບາຍດີແຮງງານລາວທີ່ໄປເຮັດວຽກປະເທດເກົາຫຼີໃຕ້ເນາະ. ມື້ນີ້ຄຳປານກະຊິມາເລົ່າເລື່ອງເຫດການໄຟໄໝ້ປະເທດເກົາຫຼີໃຕ້ເນາະ. ເປັນຫຍັງໜ່ວຍກູ້ໄພຈຶ່ງບໍ່ສາມາດດັບໄຟໄດ້ເນາະ? ແລະເຮົາມາເບິ່ງເຫດຜົນນຳກັນພີ່ນ້ອງ. ຊ່ວງນີ້ເປັນຊ່ວງທີ່ວ່າໃບໄມ້ຕາຍຫຼາຍພີ່ນ້ອງເນາະ, ທີ່ວ່າຖືກຫິມະ ແລະກະຖືກລະດູໜາວຈັດ ເຮັດໃຫ້ໃບໄມ້ຕາຍໝົດເນາະ. ຕົ້ນນ້ອຍຊີ້ມັນກະຈະຕາຍໝົດພີ່ນ້ອງເນາະ, ຕົ້ນໃຫຍ່ຈັ່ງຊີ້ມັນກະຈະຕາຍເປັນປີກຍ່ອຍຈັ່ງຊີ້ພີ່ນ້ອງເນາະ. ນີ້ເຫັນບໍ່ ປີກຍ່ອຍຈັ່ງຊີ້ເນາະ. ແລ້ວຢູ່ກົກໂຕໃຫຍ່ໆຫັ້ນມັນຍັງບໍ່ຕາຍເທື່ອເນາະ, ມັນກຳລັງຊິປົ່ງດອກຂຶ້ນໃໝ່ພີ່ນ້ອງເນາະ ຈັ່ງຊີ້ເດີ. ອັນນີ້ກະເປັນຫຍ້າທີ່ມັນຕາຍ ມັນຖືກນຳນ້ຳແຂງ ຖືກຫິມະພີ່ນ້ອງເນາະ. ອັນນີ້ກຳລັງຊິຟື້ນຂຶ້ນໃໝ່ພີ່ນ້ອງເນາະ. ເປັນຫຍັງໜ່ວຍກູ້ໄພປະເທດເກົາຫຼີໃຕ້ບໍ່ສາມາດດັບໄຟໄດ້ເນາະ? ຍ້ອນວ່າຕົ້ນໄມ້ໃບຫຍ້ານີ້ມັນຕາຍໝົດ, ຄືເຮົາຖາງປ່ານີ້ເຮົາປະໄວ້ກຽມຊິຈູດຫັ້ນນະ. ອີກຢ່າງຫັ້ນນະ ປະເທດເກົາຫຼີໃຕ້ມັນຈະມີແຕ່ຕົ້ນໄມ້ແປກພີ່ນ້ອງ, ຄືຢູ່ຊຽງຂວາງບ້ານເຮົາພີ່ນ້ອງເນາະ ທີ່ເຂົາເຈົ້າເຮັດເປັນມັດເປັນມັດຂາຍຢູ່ທ້ອງຕະຫຼາດ, ເຮົາຊື້ໄປດັງໄຟ ໄປແຕ່ງກິນອີ່ຫຍັງຕ່າງໆເນາະ. ສ່ວນຫຼາຍຈະເປັນຕົ້ນໄມ້ແປກພີ່ນ້ອງເນາະ, ກະເລີຍບໍ່ສາມາດດັບໄຟໄດ້ ເພາະວ່າມັນລຸກລາມໄປຫຼາຍພີ່ນ້ອງເນາະ. ຊົ່ວໂມງໜຶ່ງມັນສາມາດໄໝ້ໄດ້ປະມານ 10 ກິໂລເນາະ, 10 ຫຼັກ ປະມານນັ້ນພີ່ນ້ອງ. ແລ້ວໜ່ວຍກູ້ໄພເຂົາກະທັນສະໄໝພີ່ນ້ອງເນາະ, ທັນສະໄໝ ແຕ່ບໍ່ສາມາດດັບໄຟໄດ້. ຈະເປັນເຄື່ອງບິນອີ່ຫຍັງຕ່າງໆ ຈະເປັນລົດເນາະ ບໍ່ສາມາດດັບໄດ້ພີ່ນ້ອງເນາະ. ອີກຢ່າງປະເທດເຂົາພັດຢູ່ຕິດກັບທະເລຫຼາຍພີ່ນ້ອງເນາະ, ຄືຈັ່ງຊີ້ແມ່ນທະເລພີ່ນ້ອງ. ແລ້ວບັດນີ້ລົມມັນກະຊິພັດມາຕະຫຼອດພີ່ນ້ອງເນາະ, ຖ້າວ່າມັນໄໝ້ຊີ້ ລົມມັນກະຊິພັດໄປ ມັນໄໝ້ໆ ຈົນບໍ່ສາມາດດັບມັນທັນພີ່ນ້ອງເນາະ. ມັນກະເລີຍເຮັດໃຫ້ໄໝ້ເຮືອນ ໄໝ້ລົດ ໄໝ້ໂຮງຈັກໂຮງງານ ກະເລີຍບໍ່ສາມາດດັບໄຟໄດ້ພີ່ນ້ອງ, ສຸດຄວາມສາມາດເນາະ. ຖືວ່າເຄື່ອງບິນນີ້ຖືວ່າໝົດມື້ໝົດຄືນ ຖືວ່າບໍ່ໄດ້ນອນພີ່ນ້ອງ, ບິນໄປຕັກນ້ຳເນາະ ໄປດັບໄຟເນາະ. ເຫັນບໍ່ ທາງເທິງຫັ້ນມຸງກຸບເລີຍ ຄວັນໄຟພີ່ນ້ອງເນາະ, ປະເທດເກົາຫຼີໃຕ້ຕອນນີ້ເນາະ. ອັນນີ້ຄຳປານກະຈະຝາກເຖິງ ຄລິບນີ້ຝາກເຖິງພໍ່ແມ່ພີ່ນ້ອງເນາະ ຢູ່ປະເທດລາວເຮົາເນາະ, ຜູ້ໃດທີ່ກຳລັງຈະຈູດໄຟເນາະ ທີ່ວ່າຕົວເອງຖາງ ຈະເຮັດໄຮ່ເຮັດສວນຫັ້ນນະ ໃຫ້ລະມັດລະວັງພີ່ນ້ອງເນາະ. ເຄຍດິນແດນ ບ່ອນປ່າທີ່ວ່າເຮົາອະນຸລັກໄວ້ ປ່າສະຫງວນບໍ ຫຼືວ່າບ່ອນທີ່ວ່າເຮົາຈະຈູດໄຟຫັ້ນນະ ເຮັດໄຮ່ເຮັດສວນອີ່ຫຍັງຕ່າງໆນະ ໃຫ້ພີ່ນ້ອງລະມັດລະວັງພີ່ນ້ອງເນາະ. ເພື່ອຫຍັງ? ເພື່ອບໍ່ໃຫ້ມີໄຟໄໝ້ປ່າພີ່ນ້ອງເນາະ, ເພາະວ່າບ້ານເຮົາຄືວ່າແຫຼະ ໜ່ວຍກູ້ໄພກະບໍ່ທັນສະໄໝເນາະ, ເຮົາບໍ່ມີອຸປະກອນທີ່ວ່າຈະສາມາດດັບໄຟໄດ້ແບບກະທັນຫັນພີ່ນ້ອງເນາະ. ສະນັ້ນເຮົາຊ່ວຍກັນເປັນເຈົ້າການຮັກສາປ່າໄມ້ໃຫ້ອຸດົມສົມບູນ ເພື່ອລູກເພື່ອຫຼານເຮົາຕໍ່ໆໄປພີ່ນ້ອງເນາະ, ໃຫ້ຄວນລະມັດລະວັງທີ່ສຸດພີ່ນ້ອງເນາະ. ຕອນນີ້ຄຳປານກະຢູ່ໃກ້ໆກັບໄຟໄໝ້ພີ່ນ້ອງເນາະ, ເພາະວ່າຄວັນມັນກະອຸ່ນຕຸບ ເພາະວ່າເຄື່ອງບິນມັນກະບິນມາຕະຫຼອດ ມາຕັກນ້ຳຢູ່ທະເລນີ້ເນາະ, ເອົາມາຫົດ ມາດັບໄຟທີ່ວ່າມັນໄໝ້ເນາະ, ກະບໍ່ສາມາດດັບໄດ້ພີ່ນ້ອງ, ຍັງລາມໄປຕະຫຼອດ ເພາະວ່າມັນຕົ້ນໄມ້ຕາຍຫຼາຍພີ່ນ້ອງເນາະ. ມັນກຳລັງຊິຟື້ນໃໝ່ ເປັນຊ່ວງລະດູທີ່ວ່າກຳລັງຈະຟື້ນ ກຳລັງຊິປົ່ງດອກໃໝ່ຈັ່ງຊີ້ນະ. ມັນກະເລີຍມາຖືກຊ່ວງທີ່ວ່າໄຟໄໝ້ປ່າພີ່ນ້ອງເນາະ. ສະນັ້ນຄຳປານກໍຂໍຝາກຄລິບນີ້ເນາະ ເຖິງພໍ່ແມ່ພີ່ນ້ອງບ້ານເຮົາພີ່ນ້ອງເນາະ, ຜູ້ໃດທີ່ວ່າກຳລັງຊິເຮັດໄຮ່ເຮັດສວນຫຍັງຕ່າງໆກໍແລ້ວແຕ່ພີ່ນ້ອງ ໃຫ້ລະມັດລະວັງທີ່ສຸດພີ່ນ້ອງ. ເພື່ອຫຍັງ? ກໍເພື່ອບໍ່ໃຫ້ມີຜົນກະທົບຄືຈັ່ງຊີ້ເກີດມາພີ່ນ້ອງ. ໂອ້ ປະເທດເກົາຫຼີໃຕ້ນີ້ເສຍຫາຍຫຼາຍພີ່ນ້ອງເນາະ. ເອີ້ນວ່າປະເທດຂ້າງ ຕິດກັບປະເທດເກົາຫຼີໃຕ້ເນາະ ເຂົາເຈົ້າກໍຍັງມາຊ່ວຍພີ່ນ້ອງເນາະ, ຈະເປັນເຄື່ອງບິນຫຍັງຕ່າງໆ ມາຕັກນ້ຳມາຊ່ວຍປະເທດເກົາຫຼີໃຕ້ ກໍຍັງດັບບໍ່ໄດ້ພີ່ນ້ອງເນາະ. ມັນໄໝ້ແລ້ວມັນຫົດ ມັນດັບຍາກ ເພາະວ່າມັນຕົ້ນໄມ້ແປກ ພີ່ນ້ອງກໍຊິຮູ້ຄືກັນເນາະ, ຕົ້ນໄມ້ແປກນີ້ດັບຍາກເດ້ພີ່ນ້ອງ. ຕົ້ນຍັງບໍ່ທັນຕາຍ ແຮງໄໝ້ດີຂະໜາດ ກົກໄມ້ແປກເນາະ. ສ່ວນຫຼາຍປະເທດເກົາຫຼີໃຕ້ມັນຈະມີແຕ່ຕົ້ນໄມ້ແປກ ຕົ້ນໄມ້ທີ່ວ່າມັນໄໝ້ແລ້ວດັບຍາກພີ່ນ້ອງເນາະ. ຄືຈັ່ງຊີ້ນີ້ ຂະໜາດໃຫຍ່ບໍ່ໃຫຍ່ຈັ່ງຊີ້ນະ ກໍຍັງຕາຍພີ່ນ້ອງເນາະ, ມັນກຳລັງຊິປົ່ງໃໝ່ພີ່ນ້ອງເນາະ, ຕາຍເບິດ ເຫັນບໍ່ພີ່ນ້ອງ ນີ້ ເຫັນບໍ່? ກຳລັງຊິຟື້ນໃໝ່ພີ່ນ້ອງ. ເອົ້າ ສະນັ້ນຄຳປານກໍຂໍຝາກສ່ຳນີ້ພີ່ນ້ອງເນາະ, ໃຜທີ່ວ່າເບິ່ງຄລິບນີ້ກໍຂໍໃຫ້ທຸກຄົນມີສະຕິນຳກັນພີ່ນ້ອງເນາະ.